ສຸຂີໝັ້ນສະເໝືອນມັນຄືເກົ່າ. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປນີ້ຊິພາໄປຫາປານຳກັນ. ມາເດີພໍ່ແມ່ພີ່ນ້ອງ, ມາເບິ່ງວິທີຫາປານີ້. ນີ້ແມ່ນເຄື່ອງທີ່ວ່າໃສ່ໄປໃນເບັດ ຈະລອຍຢູ່ໃນນ້ຳນີ້, ປາມາເຫັນແລ້ວມັນຈະໂດດສວບ. ນີ້ເປັນເຫຍື່ອກຸ້ງ. ກຸ້ງທີ່ວ່າເຂົາເຈົ້າເຄຍໃສ່ໄວ້ໃນຕູ້ເຢັນ ເປັນສີແດງ, ສຽບແຕ່ຫົວຫາຫາງ ແລ້ວກໍຖິ້ມລົງນ້ຳ, ປາອັນໄວ້ຄັນເບັດກົງໆໜ້ອຍໜຶ່ງ, ເອົາກະລິງຕິດໄວ້. ເວລາປາມາກິນນີ້ ເວລາເຮົາບໍ່ເບິ່ງ ເຮົາຈະຫຼຽວໄປທາງໃໝ່ບາດນີ້. ສຽງໝາກກະລິງມັນຈະດັງ ກລິງ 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 ແລ້ວເຮົາກໍຍ່າງໄປຫາຄັນເບັດ ແລ້ວກໍຈັບຕົວມັນ ແລ້ວກໍຊິດໂລດ. ມີໂອກາດບາງເທື່ອກໍໄດ້ ບາງເທື່ອມັນກໍຫຼຸດໄປ. ຖ້າແຕ່ປາທີ່ມາ ລອຍມາ ມາເຫັນເຫຍື່ອແລ້ວມັນກໍໂດດສວບໂລດ. ອາກາດມື້ນີ້ກໍຮ້ອນຫຼາຍ, ຄັນຮົ່ມມານຳ, ກາງຄັນຮົ່ມ, ຢູ່ແດດຫຼາຍກໍບໍ່ໄດ້, ໄໝ້ ຮ້ອນຄືໄຟນີ້. ມື້ນີ້ບໍ່ແມ່ນ 90 ພຸ້ນບໍ? ໂອເຄ ກາງຄັນຮົ່ມ, ຂອງກິນກໍເອົາມາກິນນຳ, ຕັ້ງມານັ່ງ ດຽວເບິ່ງທຳມະຊາດ ເບິ່ງນົກ ເບິ່ງນ້ຳ ເຮືອໄຫຼ ເຮືອທີ່ວ່າຜ່ານມາບໍ່. ອັນນີ້ກໍນັ່ງຖ້າແຕ່ວ່າປາມາ, ຟັງໝາກກະແລັງດັງ. ທາງຂ້າງກໍມີເນເບີ ເນເບີ Hi ເນເບີ ຍົກມື ຕຶກປາຄືກັນ ແລ້ວກໍນີ້ ມີຈິບກໍກິນຈິບ ລໍຖ້າແຕ່ປາມາ ເຫັນເຫຍື່ອມັນກໍຊິໂດດໃສ່ໂລດ ໂດດໃສ່ເຫຍື່ອມາແລ້ວລະ. ໂອເຄ ເຮັດເບັດນຳ ນີ້ນະ ເຮືອໃຫຍ່ ເຮືອໃຫຍ່ກໍມີນະຢູ່ນີ້ ມັນຊິອອກໄປຫາທະເລ. ເອົາເຄື່ອງອອກມາແຕ່ ບໍ່ຮູ້ນະ ປະເທດນັ້ນປະເທດນີ້ ເອົາເຄື່ອງເຂົ້າມາ ແລ້ວກໍອອກໄປ ເຂົ້າມາອອກໄປຢູ່ຫັ້ນນະ. ນີ້ກໍແມ່ນປາສະຕີລເຮດ ກິນເບັດເດ້ນີ້. ໂຕນີ້ເອົາບໍ່ໄດ້ ໂຕນີ້ຕ້ອງໄດ້ປ່ອຍໄປ ໂຕນີ້ ເພາະມີຫາງນ້ອຍຢູ່ທາງລຸ່ມ ທາງເທິງມືຂວາມີຫາງນ້ອຍແລ້ວ ເຂົາບໍ່ໃຫ້ເອົາ ຕ້ອງໄດ້ປ່ອຍ. ເຂົາຕັດຫາງນ້ອຍ ທາງລຸ່ມ ທາງເທິງລຸ່ມມັນ ເຮົາຕ້ອງເອົາໄດ້ຢູ່ໂຕນັ້ນ. ໂອເຄ ມາຮອດນີ້.